ສະບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້ທາງໂທລະພາບແຫ່ງຊາດລາວ. ລາຍການເພື່ອຄົນພິການຂອງພວກເຮົາອອກອາກາດໃນທຸກໆວັນພະຫັດ ແລະ ວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ທາງລາຍການໄດ້ນຳເອົາສິ່ງທີ່ໜ້າສົນໃຈ, ຂ່າວຄາວ ແລະ ການເຄື່ອນໄຫວຂອງສະມາຄົມຄົນພິການ ມາໃຫ້ທ່ານໄດ້ຕິດຕາມຮັບຊົມ, ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວ ສະມາຄົມຄົນພິການແຫ່ງຊາດລາວ ຮ່ວມນ້ຳໃຈຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ເມືອງມະຫາໄຊ ແຂວງອັດຕະປື ພ້ອມກັບຄຳສຳພາດຂອງຜູ້ເຂົ້າຮ່ວມ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນຫວ່າງບໍ່ດົນທີ່ຜ່ານມາ, ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໄດ້ຮ່ວມໃຈຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ເມືອງສະໜາມໄຊ ແຂວງອັດຕະປື, ກ່າວເນື້ອໃນຈຸດປະສົງໂດຍທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ. ຜູ້ເຂົ້າຮ່ວມໃນຄັ້ງນີ້ແມ່ນພະນັກງານ, ອາສາສະໝັກ, ນັກສຶກສາ ແລະ ສະມາຊິກຄົນພິການ. ຈຸດປະສົງໃນການຈັດງານໃນຄັ້ງນີ້ ແມ່ນເພື່ອລະດົມທຶນ, ວັດຖຸສິ່ງຂອງ, ເຄື່ອງໃຊ້, ຢາປົວພະຍາດ, ເຄື່ອງນຸ່ງຫົ່ມ ແລະ ເຂົ້ານ້ຳ, ອາຫານແຫ້ງ ຈາກຄົນພິການພວກເຮົາ ເພື່ອໄປຊ່ວຍຜູ້ຖືກປະສົບໄພນ້ຳຖ້ວມ ຢູ່ທີ່ເມືອງສະໜາມໄຊ ແຂວງອັດຕະປື. ທາງສະມາຄົມຄົນພິການແຫ່ງຊາດລາວ ກໍຂໍຂອບໃຈ ແລະ ຮູ້ບຸນຄຸນໃນທຸກໆພາກສ່ວນ, ໂດຍສະເພາະອ້າຍເອື້ອຍນ້ອງສະມາຊິກຄົນພິການ ທີ່ມາຮ່ວມນ້ຳໃຈຊ່ວຍເຫຼືອ, ສົມທົບປະກອບສ່ວນທຶນ ແລະ ເຄື່ອງຕ່າງໆ ເພື່ອສົ່ງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງສະໜາມໄຊ ແຂວງອັດຕະປື. ທາງລາຍການຂອງພວກເຮົາໄດ້ສຳພາດຮອງປະທານສະມາຄົມຄົນພິການແຫ່ງຊາດລາວ, ສະມາຊິກຄົນພິການ ແລະ ນັກສຶກສາມະຫາວິທະຍາໄລແຫ່ງຊາດ ມີດັ່ງຕໍ່ໄປນີ້. ຂ້າພະເຈົ້າແມ່ນຊື່ ສົມມາດ ທອງສີທະວົງ, ໜ້າທີ່ຮັບຜິດຊອບເນາະ ກໍຄືບໍລິຫານຫ້ອງການເນາະ, ວຽກງານລວມກໍຄືຮອງປະທານສະມາຄົມຄົນພິການແຫ່ງຊາດລາວຜູ້ທີສອງ. ຈັ່ງຊັ້ນເນາະ ຊິເວົ້າລວມໄປເລີຍເນາະ, ມື້ນີ້ນີ້ແມ່ນຮູ້ສຶກພາກພູມໃຈຫຼາຍທີ່ສະມາຄົມຄົນພິການແຫ່ງຊາດລາວເຮົາເນາະ ໄດ້ຮ່ວມນ້ຳໃຈກັນຈັດພິທີເນາະ ເພື່ອເຮັດໃຫ້ຄົນພິການພາຍໃນທົ່ວປະເທດນີ້ເປັນສູນລວມໜຶ່ງຂອງຄົນພິການບັນດາເຜົ່າເນາະ, ຕາງໜ້າໃຫ້ຄົນພິການບັນດາເຜົ່ານີ້ກໍຄືສະມາຄົມຄົນພິການແຫ່ງຊາດລາວເອງ, ໂດຍມີກຸ່ມຄົນພິການຫຼາຍໆກຸ່ມ ຫຼາຍໆອົງກອນທີ່ສົ່ງແຮງອົກແຮງໃຈເຂົ້າມາຮ່ວມໃນມື້ນີ້. ໃນການຈັດງານຮ່ວມນ້ຳໃຈເນາະ ຜູ້ອຸທົກກະໄພນ້ຳຖ້ວມທີ່ເມືອງສະໜາມໄຊ ແຂວງອັດຕະປືນີ້ ຂ້າພະເຈົ້າເນາະ ມີຄວາມຮູ້ສຶກວ່າເສົ້າສະຫຼົດໃຈຕໍ່ເຫດການເກີດຂຶ້ນເນາະ ເມື່ອໄດ້ຮັບຂ່າວຄັ້ງວັນທີ 23 ເດືອນ 7 ທີ່ຜ່ານມາ. ເບິ່ງທາງໂທລະພາບ ແລະ ສື່ມວນຊົນຕ່າງໆເນາະ ທີ່ໄດ້ອອກຂ່າວຫັ້ນ, ຂ້າພະເຈົ້າ ມັນເຮັດໃຫ້ຄວາມຮູ້ສຶກນີ້ເປັນຫ່ວງເປັນໃຍຕໍ່ພີ່ນ້ອງຊາວເມືອງສະໜາມໄຊ ແຂວງອັດຕະປືຫັ້ນ. ແນວໃດກໍດີ ໃນນາມສະມາຄົມຄົນພິການແຫ່ງຊາດລາວ ທີ່ເປັນສູນລວມຄົນພິການແຫ່ງຊາດເນາະ ກໍໄດ້ເຕົ້າໂຮມວັດຖຸສິ່ງຂອງເລັກໆນ້ອຍໆເນາະ ເພື່ອສົ່ງແຮງໃຈເນາະ ສ້າງຂວັນໃຈໃຫ້ກັບຊາວເມືອງສະໜາມໄຊຫັ້ນ. ແນວໃດກໍດີ ອາດຈະເປັນນ້ຳໃຈເລັກໆນ້ອຍໆ ທີ່ພວກເຮົາໄດ້ເຕົ້າໂຮມຄວາມສາມັກຄີ, ກະຢາກໃຫ້ຊາວເມືອງສະໜາມໄຊຫັ້ນຄິດວ່າ ຄົນພິການຂອງພວກເຮົານີ້ເປັນສ່ວນໜຶ່ງ ຫຼືວ່າເປັນການຮ່ວມມືເລັກໆນ້ອຍໆໜຶ່ງຕໍ່ສັງຄົມ. ຊັ້ນກ່ອນອື່ນ ຂ້າພະເຈົ້າເອງກໍຂໍແນະນຳຕົວເນາະ, ຊື່ຂ້າພະເຈົ້າເອງກໍ ຄຳຮັກ ແສນເພຍວົງ ເຊິ່ງເປັນສະມາຊິກຄົນພິການຢູ່ແຂວງຊຽງຂວາງ, ແຕ່ຕອນນີ້ກໍໄດ້ມາເຮັດວຽກຢູ່ທາງນະຄອນຫຼວງວຽງຈັນພີ້ເນາະ. ຊັ້ນມື້ນີ້ກໍໄດ້ເປັນໂອກາດອັນດີທີ່ໄດ້ເຂົ້າມາຮ່ວມພິທີຂອງຄົນພິການທີ່ໄດ້ລວມນ້ຳຈິດນ້ຳໃຈຊ່ວຍເຫຼືອ ປະຊາຊົນໃນແຂວງອັດຕະປືທີ່ເກີດອຸບັດຕິເຫດ ອຸທົກກະໄພໃນ ເອີ້ນວ່ານ້ຳຖ້ວມເນາະ. ຊັ້ນຂ້າພະເຈົ້າເອງມື້ນີ້ກໍເປັນ ເຫັນວ່າມີຄວາມຮູ້ສຶກປື້ມໃຈ ທີ່ໄດ້ມາຮ່ວມພິທີໃນທີ່ນີ້ເນາະ ແລະ ກໍມີຄວາມຮູ້ສຶກເສົ້າສະຫຼົດໃຈນຳຊາວອັດຕະປືທີ່ໄດ້ຖືກໄພນ້ຳຖ້ວມເນາະ ໃນຄັ້ງນີ້ ທີ່ໄດ້ຮັບຜົນກະທົບຢ່າງຫຼວງຫຼາຍ. ຊັ້ນຂ້າພະເຈົ້າເອງມື້ນີ້ກໍດີມົກດີໃຈ ທີ່ໄດ້ເຕົ້າລວມ ໄດ້ມາຮ່ວມງານໃນມື້ນີ້ ໃນການເຕົ້າລວມນ້ຳຈິດນ້ຳໃຈຂອງສະມາຄົມຄົນພິການ ແລະ ໃນຄົນພິການແຫ່ງຊາດເນາະ. ຊັ້ນຂ້າພະເຈົ້າເອງກໍຂໍເປັນແຮງໃຈໃຫ້ຊາວອັດຕະປືເນາະ ເຖິງວ່າພວກເຮົາຕົກຢູ່ໃນສະພາບເປັນຄົນພິການ ແຕ່ຈິດໃຈຍັງມີຄວາມແຂງແກ່ນ ທີ່ມີນ້ຳໃຈເອື້ອເຟື້ອ ແລະ ຢາກຊ່ວຍເຫຼືອຜູ້ທີ່ປະສົບໄພນ້ຳຖ້ວມໃນຄັ້ງນີ້ນັ້ນ. ຂໍເປັນແຮງໃຈໃຫ້ກັບຊາວອັດຕະປືເນາະ. ຂໍຂອບໃຈ. ໂດຍເນາະ ສະບາຍດີເນາະ. ໃນນາມຂອງນ້ອງກໍເປັນນັກສຶກສາທີ່ວ່າມາຈາກມະຫາວິທະຍາໄລແຫ່ງຊາດ ສາຂາສັງຄົມສົງເຄາະ ຄະນະວິທະຍາສາດສັງຄົມເນາະ. ນ້ອງມີຊື່ວ່ານ້ອຍ. ສ່ວນນ້ອງຊື່ວ່ານາງນາລີ. ສະບາຍດີ ນ້ອງຊື່ນາງທອນແກ້ວ. ໄດ້ຍິນຂ່າວວ່ານ້ຳຖ້ວມຢູ່ເມືອງສະໜາມໄຊ ແຂວງອັດຕະປືເນາະ. ພວກນ້ອງກໍມີຄວາມຮູ້ສຶກວ່າມີຄວາມເສຍໃຈເນາະ ທີ່ວ່າກັບເຫດການທີ່ເກີດຂຶ້ນ ກໍບໍ່ເປັນເລື່ອງທີ່ວ່າບໍ່ຄາດຄິດເນາະ ບໍ່ມີໃຜຢາກໃຫ້ມັນເກີດຂຶ້ນຫັ້ນນະ. ໃນເມື່ອມັນເກີດຂຶ້ນແລ້ວ ພວກເຮົາກໍບໍ່ມີຫຍັງຫຼາຍ ກໍມີນ້ຳຈິດນ້ຳໃຈເລັກນ້ອຍທີ່ວ່າຈະສົ່ງໄປຊ່ວຍເຫຼືອເພິ່ນເນາະ. ມື້ນີ້ກໍມີຄວາມດີໃຈຫຼາຍທີ່ວ່າໄດ້ເຂົ້າມາຮ່ວມໃນພິທີມອບຮັບຂອງຊ່ວຍເຫຼືອ ທີ່ວ່າທາງສະມາຄົມຄົນພິການແຫ່ງຊາດເພິ່ນໄດ້ລະດົມກັນ ຊ່ວຍເຫຼືອກັນ ເປັນນ້ຳຈິດນ້ຳໃຈທີ່ວ່າເລັກນ້ອຍ ແຕ່ວ່າກໍມີຄວາມຕັ້ງໃຈທີ່ວ່າຢາກມອບຊ່ວຍເຫຼືອໃຫ້ເພິ່ນ ແລ້ວກໍຂໍເປັນກຳລັງໃຈໃຫ້ເພິ່ນສູ້ຕໍ່ໄປເນາະ ບໍ່ຕ້ອງທໍ້ ແລ້ວກະພວກເຮົາກໍຂໍເປັນແຮງໃຈທີ່ວ່າສົ່ງໄປຊ່ວຍເພິ່ນອີກທາງໜຶ່ງເນາະ. ຂອບໃຈ. ພັກຊົມສິ່ງທີ່ໜ້າສົນໃຈ ແລ້ວມາເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ເຊີນເຂົ້າຮ່ວມງານ Ox Talk ໃນຫົວຂໍ້ ຮ່ວມກັນປ່ຽນພາລະມາເປັນພະລັງ. ພາຍໃນງານ ທ່ານຈະໄດ້ຮັບຊົມ ແລະ ຮັບຟັງການສົນທະນາ ແລະ ແລກປ່ຽນຄວາມຄິດຄວາມເຫັນກັບຜູ້ທີ່ມີປະສົບການກ່ຽວກັບສັງຄົມທີ່ຍອມຮັບຜູ້ທີ່ມີຄວາມເປັນພິການ ແລະ ໂອກາດຂອງຜູ້ທີ່ມີຄວາມເປັນພິການໃນການປະກອບສ່ວນເຂົ້າໃນການພັດທະນາປະເທດຊາດ. ງານດັ່ງກ່າວແມ່ນຈັດໃນວັນທີ 29 ຕຸລາ 2018 ໃນເວລາ 6 ໂມງຫາ 8 ໂມງຕອນແລງ ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ. ການພັດທະນາແບບມີສ່ວນຮ່ວມຂອງຄົນທີ່ມີຄວາມເປັນພິການໃນໂຄງການຝຶກອົບຮົມພາສາອັງກິດ. ຖ້າຄຳຕອບຂອງທ່ານວ່າແມ່ນ, ທ່ານຕ້ອງສົນໃຈແນ່ນອນກັບໂຄງການຝຶກອົບຮົມພາສາອັງກິດ, ເຊິ່ງໄດ້ຮັບການສະໜັບສະໜູນໂດຍລັດຖະບານອົດສະຕາລີ. ຜູ້ສະໝັກທີ່ຖືກຄັດເລືອກຈະໄດ້ຖືກເຂົ້າຮ່ວມການຝຶກອົບຮົມເພື່ອເພີ່ມທັກສະດ້ານພາສາອັງກິດ ເຊັ່ນ ພັດທະນາແບບມີສ່ວນຮ່ວມຂອງຄົນທີ່ມີຄວາມເປັນພິການ, ລວມທັງຂຽນບົດລາຍງານ, ກະກຽມການສະເໜີ, ຂຽນບົດ ແລະ ການລາຍງານປາກເປົ່າດ້ານການເງິນຕໍ່ຜູ້ໃຫ້ທຶນ. ຫຼັກສູດໂຄງການແມ່ນຈະໄດ້ຈັດຂຶ້ນເປັນເວລາ 5 ເດືອນ ແລະ ການຮຽນນີ້ແມ່ນຈະຈັດໃນ 5 ມື້ຕໍ່ອາທິດ. ເປີດຮັບສະໝັກແລ້ວນັບຕັ້ງແຕ່ເວລານີ້ຈົນເຖິງວັນທີ 31 ຕຸລາ ປີ 2018 ແມ່ນຈະໄດ້ປິດຮັບສະໝັກ. ຂໍໃບສະໝັກໄດ້ທີ່ສະຖາບັນລາວອົດສະຕາລີ ຕັ້ງຢູ່ຖະໜົນເສດຖາທິລາດ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂໍເຊີນສະໝັກໄດ້ເລີຍ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ສະຖາບັນລາວອົດສະຕາລີ ເບີໂທ 021 26 5721, 021 26 5722. ຕໍ່ໄປຈະພາທ່ານໄປຊົມຂ່າວກອງປະຊຸມສຳມະນາສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບວຽກງານຄົນພິການ ແລະ ວິທີການຊ່ວຍເຫຼືອຄົນພິການປະເພດຕ່າງໆ. ກອງປະຊຸມສຳມະນາສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບວຽກງານຄົນພິການ ແລະ ວິທີການຊ່ວຍເຫຼືອຄົນພິການປະເພດຕ່າງໆ ໃນວັນທີ 2 ເດືອນສິງຫາ ປີ 2018 ທີ່ຜ່ານມາ ທີ່ຫ້ອງປະຊຸມສະມາຄົມຄົນພິການແຫ່ງຊາດລາວ ໄດ້ມີການຈັດກອງປະຊຸມສຳມະນາສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈກ່ຽວກັບວຽກງານຄົນພິການ ແລະ ວິທີການຊ່ວຍເຫຼືອຄົນພິການປະເພດຕ່າງໆ. ກ່າວເປີດກອງປະຊຸມໂດຍທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ, ໂດຍມີແຂກເຂົ້າຮ່ວມຈາກຫຼາຍພາກສ່ວນ ເຊັ່ນ ຕາງໜ້າຫ້ອງການກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ກະຊວງແຮງງານ ແລະ ສະຫວັດດີການສັງຄົມ, ບໍລິສັດລັດວິສາຫະກິດຕ່າງໆ, ທະນາຄານ, ແພດໝໍມາຈາກໂຮງໝໍໃນນະຄອນຫຼວງວຽງຈັນ, ຕາງໜ້າຈາກເຄືອຂ່າຍອົງການຈັດຕັ້ງຂອງຄົນພິການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມແມ່ນເພື່ອທະວີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບບັນດານິຕິກຳພາຍໃນ ແລະ ສາກົນທີ່ພົວພັນເຖິງຄົນພິການ, ບັນຫາອຸປະສັກ, ສິ່ງກີດຂວາງການມີສ່ວນຮ່ວມຂອງຄົນພິການ, ທັດສະນະຄະຕິ, ການປະຕິບັດຂອງສັງຄົມທົ່ວໄປຕໍ່ກັບຄົນພິການ ແລະ ວິທີຊ່ວຍເຫຼືອສະໜັບສະໜູນຄົນພິການ. ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການນຳສະເໜີນິຕິກຳຕ່າງໆ ເຊັ່ນ ສິດທິມະນຸດ, ສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ, ໄດ້ຮັບຟັງການນຳສະເໜີດຳລັດວ່າດ້ວຍຄົນພິການ, ນະໂຍບາຍແຫ່ງຊາດວ່າດ້ວຍຄົນພິການ, ແຜນຍຸດທະສາດ ແລະ ແຜນປະຕິບັດງານສຳລັບຄົນພິການ, ໂດຍທ່ານ ແສງອະລຸນ ຫຼວງລາດ ຮອງຫົວໜ້າຫ້ອງການກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ. ຈາກນັ້ນກໍໄດ້ມີການນຳສະເໜີສະພາບຄົນພິການໃນລາວ ແລະ ຂະບວນການສ້າງຄວາມເຂັ້ມແຂງໃຫ້ແກ່ຄົນພິການ ໂດຍຕາງໜ້າຈາກສະມາຄົມຄົນພິການແຫ່ງຊາດລາວ. ຕໍ່ຈາກນັ້ນ ຕາງໜ້າສະມາຄົມຄົນພິການຕາໄດ້ນຳສະເໜີການຂັບເຄື່ອນວຽກງານຄົນພິການຕາ, ການສະໜັບສະໜູນໃຫ້ການຊ່ວຍເຫຼືອ, ການປ້ອງກັນການເປັນພິການຕາ ແລະ ແຜນຍຸດທະສາດໃນການພັດທະນາຄົນພິການຕາ, ພ້ອມທັງມີການສາທິດວິທີການຊ່ວຍເຫຼືອຄົນພິການຕາ. ຕໍ່ຈາກນັ້ນ ຕາງໜ້າສະມາຄົມຄົນຫູໜວກໄດ້ນຳສະເໜີການຂັບເຄື່ອນວຽກງານຂອງຄົນຫູໜວກ, ວັດທະນະທຳຂອງຄົນຫູໜວກ, ການສະໜັບສະໜູນການຊ່ວຍເຫຼືອ, ການປ້ອງກັນການເປັນຫູໜວກ ແລະ ແຜນຍຸດທະສາດໃນການພັດທະນາຄົນພິການຫູ, ພ້ອມທັງໄດ້ມີການຝຶກພາສາມືຂັ້ນພື້ນຖານ. ຕໍ່ຈາກນັ້ນ ອຳນວຍການສະມາຄົມເພື່ອຄົນອອທິສຕິກໄດ້ນຳສະເໜີການຂັບເຄື່ອນວຽກງານເດັກອອທິສຕິກ. ຫຼັງຈາກນັ້ນກໍໄດ້ມີການປະເມີນຜົນໃນການຝຶກອົບຮົມ ແລະ ກ່າວປິດກອງປະຊຸມໂດຍທ່ານ ທອງຈັນ ດວງມະລາໄລ. ກອງປະຊຸມດັ່ງກ່າວໄດ້ດຳເນີນໄປເປັນເວລາ 1 ວັນ ແລະ ຈົບລົງດ້ວຍຜົນສຳເລັດອັນຈົບງາມ. ໄປພັກຊົມສິ່ງທີ່ໜ້າສົນໃຈ ແລ້ວມາເຂົ້າສູ່ໄລຍະສຽງສຳລັບຄົນພິການ. ເຊີນເຂົ້າຮ່ວມງານ Ox Talk ໃນຫົວຂໍ້ ຮ່ວມກັນປ່ຽນພາລະມາເປັນພະລັງ. ພາຍໃນງານ ທ່ານຈະໄດ້ຮັບຊົມ ແລະ ຮັບຟັງການສົນທະນາ ແລະ ແລກປ່ຽນຄວາມຄິດຄວາມເຫັນກັບຜູ້ທີ່ມີປະສົບການກ່ຽວກັບສັງຄົມທີ່ຍອມຮັບຜູ້ທີ່ມີຄວາມເປັນພິການ ແລະ ໂອກາດຂອງຜູ້ທີ່ມີຄວາມເປັນພິການໃນການປະກອບສ່ວນເຂົ້າໃນການພັດທະນາປະເທດຊາດ. ງານດັ່ງກ່າວແມ່ນຈັດໃນວັນທີ 29 ຕຸລາ 2018 ໃນເວລາ 6 ໂມງ ຫາ 8 ໂມງຕອນແລງ ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ. ການພັດທະນາແບບມີສ່ວນຮ່ວມຂອງຄົນທີ່ມີຄວາມເປັນພິການໃນໂຄງການຝຶກອົບຮົມພາສາອັງກິດ. ຖ້າຄຳຕອບຂອງທ່ານວ່າແມ່ນ, ທ່ານຕ້ອງສົນໃຈແນ່ນອນກັບໂຄງການຝຶກອົບຮົມພາສາອັງກິດ, ເຊິ່ງໄດ້ຮັບການສະໜັບສະໜູນໂດຍລັດຖະບານອົດສະຕາລີ. ຜູ້ສະໝັກທີ່ຖືກຄັດເລືອກຈະໄດ້ຖືກເຂົ້າຮ່ວມການຝຶກອົບຮົມເພື່ອເພີ່ມທັກສະດ້ານພາສາອັງກິດ ເຊັ່ນ ພັດທະນາແບບມີສ່ວນຮ່ວມຂອງຄົນທີ່ມີຄວາມເປັນພິການ, ລວມທັງຂຽນບົດລາຍງານ, ກະກຽມການສະເໜີ, ຂຽນບົດ ແລະ ການລາຍງານປາກເປົ່າດ້ານການເງິນຕໍ່ຜູ້ໃຫ້ທຶນ. ຫຼັກສູດໂຄງການແມ່ນຈະໄດ້ຈັດຂຶ້ນເປັນເວລາ 5 ເດືອນ ແລະ ການຮຽນນີ້ແມ່ນຈະຈັດໃນ 5 ມື້ຕໍ່ອາທິດ. ເປີດຮັບສະໝັກແລ້ວນັບຕັ້ງແຕ່ເວລານີ້ຈົນເຖິງວັນທີ 31 ຕຸລາ ປີ 2018 ແມ່ນ ຈະໄດ້ປິດຮັບສະໝັກ. ຂໍໃບສະໝັກໄດ້ທີ່ສະຖາບັນລາວອົດສະຕາລີ ຕັ້ງຢູ່ຖະໜົນເສດຖາທິລາດ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂໍເຊີນສະໝັກໄດ້ເລີຍ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ສະຖາບັນລາວອົດສະຕາລີ ເບີໂທ 021265721 021265722. ມາເຂົ້າສູ່ໄລຍະສຽງສຳລັບຄົນພິການ ໄດ້ໄປສຳພາດທ່ານ ນະລົງເດດ ຫຼວງລາດ ທີ່ເພິ່ນໄດ້ຮັບລາງວັນອົດສະຕາລີອາວອດ ຢູ່ໃນປະເທດອົດສະຕາລີໃນປີ 2016. ເພິ່ນຈະມາເວົ້າປະສົບການຕ່າງໆສູ່ຟັງ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຮັບຊົມ ແລະ ຮັບຟັງໄດ້ເລີຍ. ສະບາຍດີ. ໃນໄລຍະສຽງຂອງຄົນພິການນີ້ ຢາກມາຂໍສຳພາດທາງອ້າຍເນາະ ຢາກຂໍຄຳຖາມທຳອິດນີ້ແມ່ນຢາກໃຫ້ອ້າຍແນະນຳໂຕວ່າຊື່ຫຍັງ ແລ້ວກໍເຮັດວຽກຢູ່ໃສ? ໂດຍ ຂອບໃຈຫຼາຍໆເນາະ ທີ່ມື້ນີ້ໃຫ້ໂອກາດເຮົາໄດ້ມານັ່ງໂອ້ລົມກັນ ມື້ນີ້ກໍຖືວ່າເປັນກຽດຫຼາຍ. ຂ້າພະເຈົ້າຊື່ວ່າ ນະລົງເດດ ຫຼວງລາດເນາະ ບາງຄົນກໍເອີ້ນອາດ ຫຼືວ່າບອບ ຊື່ຫຼິ້ນ. ແຕ່ວ່າປັດຈຸບັນນີ້ເປັນອຳນວຍການຢູ່ບໍລິສັດມວນຊົນຈຳກັດ. ເຈົ້າ ເປັນລຸ້ນທີສາມແລ້ວໃນຄອບຄົວທີ່ເຮັດທຸລະກິດກ່ຽວກັບການຂາຍ ແລະ ໃຫ້ບໍລິການຢາງລົດໃຫຍ່ ແລ້ວກໍມີປະສົບການກວ່າຫຼາຍສິບປີໃນການເຮັດໃນອຸດສາຫະກຳຍານຍົນຢູ່ປະເທດລາວ. ເຈົ້າ ຢາກຂໍຖາມຄຳຖາມຕໍ່ໄປເນາະ. ເຈົ້າ ທ່ານໄດ້ຮັບທຶນຈາກປະເທດອົດສະຕາລີເນາະ ຫຼືວ່າ ເຈົ້າ ອົດສະຕາລີອາວອດນີ້. ເຈົ້າ. ທ່ານ ແລ້ວກໍໄດ້ໄປສຶກສາຢູ່ປະເທດອົດສະຕາລີເນາະ. ເຈົ້າ. ທ່ານໄດ້ປະສົບການຫຍັງແດ່? ເອົາ ປະສົບການວ່າ ຄັນເວົ້າມາກໍມີຫຼາຍດ້ານເນາະ. ຄວາມຮູ້ສຶກຫຼັກໆເລີຍແມ່ນ ມັນຄ່ອນຂ້າງເປັນສິ່ງທີ່ວ່າບໍ່ໜ້າເຊື່ອເນາະ ວ່າເຮົາຊິໄດ້ໂອກາດຈັ່ງຊີ້ ກໍຮູ້ສຶກຍິນດີ ແລະ ຂອບອົກຂອບໃຈກັບກອງທຶນນີ້ຫຼາຍ. ປະສົບການນີ້ມີທັງສິ່ງທີ່ທ້າທາຍເນາະ ອຸປະສັກກໍຫຼາຍ ການທີ່ເຮົາໄປຢູ່ຕ່າງບ້ານຕ່າງເມືອງຄົນດຽວເນາະ ເພື່ອຮ່ຳຮຽນໃນສິ່ງແວດລ້ອມທີ່ໃໝ່ ກໍມີຄວາມທ້າທາຍໃນການຮຽນ ດຳລົງຊີວິດແຕ່ລະມື້ ວ່າເຮົາຊິຢູ່ຈັ່ງໃດ ຄົນດຽວແດ່ ແລ້ວກະການປັບໂຕເຂົ້າກັບຄວາມຕ້ອງການທາງດ້ານການສຶກສາຢູ່ປະເທດອົດສະຕຣາລີ ເຊິ່ງກະມີຄວາມທ້າທາຍ ແຕ່ວ່າສິ່ງທີ່ເຮົາຮູ້ສຶກດີໃຈ ແລະ ຮູ້ສຶກວ່າປະທັບໃຈຫຼາຍແມ່ນການທີ່ຫຼາຍຄົນເນາະ ບໍ່ວ່າຈະທາງລາວ ທາງນັ້ນ ຄົນທີ່ຮູ້ຈັກເຮົາ ບໍ່ຮູ້ຈັກເຮົາ ເຫັນເຮົາຕາມທ້ອງຖະໜົນຫົນທາງກໍຊ່າງ ເພິ່ນກໍມີຄວາມມີນ້ຳໃຈເນາະ ຮັກແພງສາມັກຄີກັນ ແລ້ວກໍຊ່ອຍເຫຼືອເຮົາຫຼວງຫຼາຍ ຈົນເຮົາປະສົບຜົນສຳເລັດ ຮຽນຈົບປະລິນຍາຕີໃນສາຂາບໍລິຫານທຸລະກິດ ກຽດນິຍົມອັນດັບໜຶ່ງໄດ້. ເປັນສິ່ງທີ່ດີເນາະ ທີ່ເຮັດໃຫ້ຄົນພິການເຮົາກ້າສະແດງອອກ ສະແດງເຖິງຄວາມສາມາດ ສະແດງເຖິງຄຳຄິດຄຳເຫັນເນາະ ໂດຍ ວ່າເຮັດໃຫ້ຕ່າງປະເທດ ຫຼືວ່າເຮັດໃຫ້ຜູ້ອື່ນໄດ້ຮັບຮູ້ ໂດຍ ຫຼາຍຂຶ້ນ. ແລະ ຄຳຖາມຕໍ່ໄປນີ້ ທ່ານຢາກຝາກຄຳຄິດຄຳເຫັນແນວໃດກ່ຽວກັບການມີສ່ວນຮ່ວມຂອງຄົນພິການ ແລະ ກະທຶນ ໂດຍ ອົດສະຕາລີອາວອດນີ້? ໂດຍ ເປັນຄຳຖາມທີ່ຂ້າພະເຈົ້າກະເນາະ ເຮົາກໍບໍ່ສາມາດເວົ້າເປັນຕົວແທນຂອງຫຼາຍຄົນໄດ້ ແຕ່ຈະຂໍຕອບຄຳຖາມນີ້ຈາກປະສົບການຊະເນາະ. ກະບາງຄົນອາດຈະເອົາຄຳຄິດຄຳເຫັນເຮົາໂຕນີ້ນີ້ໄປໃຊ້ໄດ້ແທ້ ບາງຄົນກໍຕ້ອງມີການດັດແກ້ເນາະ ເພາະແຕ່ລະຄົນກໍບັນຫາຕ່າງກັນ. ກ່ຽວກັບທຶນອົດສະຕາລີກ່ອນຊະເນາະ ເຮົາກໍຮູ້ສຶກ ຄືໄດ້ເວົ້າມາແລ້ວ ຮູ້ສຶກດີໃຈ ແລ້ວກໍຂອບອົກຂອບໃຈກັບຜູ້ໃຫ້ທຶນຫຼາຍເນາະ ໃຫ້ເຮົາມີໂອກາດໄດ້ໄປສຶກສາຕໍ່ຢູ່ປະເທດອົດສະຕາລີຈົນສຳເລັດກັບມາ. ເຮົາກໍຢາກຝາກທຸກຄົນວ່າ ເຮົາຫຼາຍຄົນມີຄວາມສາມາດເນາະ ອ້າຍນ້ອງເຮົາຫຼາຍຄົນມີຄວາມສາມາດ ແຕ່ວ່າຂາດໂອກາດ ຂາດການສະໜັບສະໜູນເນາະ. ແຕ່ວ່າຄັນເຮົາ ມີໂອກາດໂຕນີ້ແລ້ວ ກໍຢາກໃຫ້ທຸກຄົນພະຍາຍາມລອງເບິ່ງເນາະ ກໍພະຍາຍາມໃຫ້ດີທີ່ສຸດເນາະ. ມັນເປັນການແຂ່ງຂັນກັບຕົວເອງ ເຮົາບໍ່ຢາກວ່າມັນເປັນການແຂ່ງຂັນທຶນກັບຜູ້ອື່ນ ແຕ່ມັນແຂ່ງຂັນກັບຕົວເອງ ໄດ້ຫຼືບໍ່ໄດ້ ມັນກໍເປັນການທີ່ເຮົາພະຍາຍາມພັດທະນາຕົວເອງ ປັບປຸງຕົວເອງ. ສິ່ງນັ້ນມັນກໍຈະມີຜົນດີຕໍ່ຫຼາຍຢ່າງທີ່ເຮົາເຮັດ. ສ່ວນກັບມາເລື່ອງທີ່ວ່າ ຄຳເຫັນຂອງຂ້າພະເຈົ້າກ່ຽວກັບການມີສ່ວນຮ່ວມຂອງຄົນພິການໃນລາວເນາະ ກໍຖືວ່າມີບາດກ້າວທີ່ດີເນາະ ທິດທາງກໍໄປໄດ້ດີຫຼາຍ. ແຕ່ວ່າແນ່ນອນທຸກສິ່ງທຸກຢ່າງຢູ່ ບໍ່ວ່າປະເທດໃດ ສັງຄົມໃດ ເຮົາກໍມີການພັດທະນາໄດ້ຕະຫຼອດເນາະ. ເຮົາເປັນຄົນ ເປັນມະນຸດ ເຮົາຕ້ອງມີການພັດທະນາຢູ່ຕໍ່ເນື່ອງເນາະ. ເຮົາກໍເຫັນວ່າ ນີ້ມັນກໍເປັນສິ່ງທີ່ສຳຄັນທີ່ວ່າຕ້ອງໃຫ້ໂອກາດການສຶກສາໃຫ້ຄົນພິການຫຼາຍຂຶ້ນເນາະ ເພື່ອໃຫ້ເຂົາເຈົ້າມີຄວາມຮູ້ ມີຝີມື ທັກສະໃນການດຳລົງຊີບ ເຮັດວຽກເນາະ. ອັນນີ້ເປັນສິ່ງພື້ນຖານທີ່ວ່າຂ້າພະເຈົ້າວ່າຄວນຈະເປັນໃຫ້ໂອກາດຫຼາຍຂຶ້ນ. ຕໍ່ມາເນາະ ທີ່ເຮົາຄິດວ່າ ຄວາມເຫັນສ່ວນໂຕກໍຄວນຢາກໃຫ້ປັບປ່ຽນ ກໍຄືທັດສະນະ ບໍ່ວ່າຈະແມ່ນບຸກຄົນທົ່ວໄປທີ່ບໍ່ມີຄວາມພິການ ຫຼືວ່າບຸກຄົນທີ່ມີຄວາມພິການເນາະ ໃຫ້ເບິ່ງວ່າບັນຫາບາງຢ່າງມັນ ມຸມມອງຂອງເຮົາເນາະ ວ່າ ຄືວ່າຄຳວ່າຄົນພິການນີ້ ນິຍາມແມ່ນຫຍັງ ຄວາມໝາຍມັນແມ່ນຫຍັງ. ຄົນເຮົາເປັນຜູ້ໃຫ້ຄວາມໝາຍມັນເນາະ. ເຮົາສົມມຸດວ່າໃນໂລກນີ້ ສົມມຸດເນາະວ່າມີຄົນເປັນຄືຂ້າພະເຈົ້າຈຳນວນຫຼາຍ ແລະມີຄົນທີ່ວ່າ ທີ່ຊຸມື້ນີ້ເຮົາວ່າເປັນຄົນບໍ່ມີຄວາມພິການນີ້ ເປັນຄົນຈຳນວນໜ້ອຍ. ບ້ານເມືອງ ຖະໜົນຫົນທາງ ທຸກຢ່າງສ້າງມາໃຫ້ເພື່ອຂ້າພະເຈົ້າ ຫຼືວ່າຄົນທີ່ມີບັນຫາຄ້າຍໆຂ້າພະເຈົ້າສະດວກ ໂດຍທີ່ວ່າບໍ່ໄດ້ຄິດໃສ່ຄົນທີ່ວ່າເປັນຈຳນວນໜ້ອຍຈັ່ງຊີ້ ເຂົາເຈົ້າກໍຈະຢູ່ລຳບາກເນາະ. ເຮົາກໍເລີຍຄິດວ່າໃນໂລກທີ່ວ່າສົມບູນແບບ ໃນໂລກທີ່ສວຍງາມ ອາດຈະເຮັດໄດ້ຍາກ ແຕ່ເຮົາກໍຄວນຊິມີຄວາມຝັນ ກໍແມ່ນ ບໍ່ວ່າເຮົາຊິສ້າງຫຍັງ ເຮັດຫຍັງ ເຮົາກໍຄິດເພື່ອກຸ່ມຄົນຫຼາຍໆຄົນເນາະ. ກະສຸດທ້າຍແລ້ວໃນໂລກນັ້ນ ເຮົາມີຄວາມຝັນວ່າ ຄວາມຫວັງວ່າເນາະ ຄຳວ່າບຸກຄົນພິການນີ້ຈະບໍ່ມີຄວາມສຳຄັນເນາະ ຫຼືອາດຈະບໍ່ມີໄປເລີຍ ກໍຄືວ່າທຸກຄົນຢູ່ໄດ້ ສາມາດດຳລົງຊີວິດໄດ້ດີທີ່ສຸດເທົ່າທີ່ເຂົາເຈົ້າຈະເຮັດໄດ້ເນາະ. ມັນກະມີຄວາມຄິດນີ້ ເຮົາກະບໍ່ໄດ້ມີເອງເນາະ ເຮົາບັງເອີນໄດ້ໄປເບິ່ງວິດີໂອ TED Talk ຂອງທ່ານນາງຜູ້ໜຶ່ງຊື່ Stella Young ລາວກໍເປັນໂລກກະດູກຄືຂ້າພະເຈົ້າ ແລ້ວທ່ານນາງເພິ່ນກໍຫາກໍເສຍຊີວິດ ແລ້ວທ່ານເປັນຕະຫຼົກ ແລ້ວທ່ານກໍໄດ້ຂຶ້ນມາເວົ້າບັນຫາກ່ຽວກັບມຸມມອງໂດຍທົ່ວໄປ ບໍ່ໄດ້ເຈາະຈົງໃສ່ສັງຄົມໃດສັງຄົມໜຶ່ງ ຫຼືປະເທດໃດປະເທດໜຶ່ງ ແຕ່ເຮົາເວົ້າໃນໂດຍລວມຂອງທັງໂລກເຮົາ ທັງມະນຸດສະຍະສາດເຮົານີ້ວ່າ ຊິແກ້ໄຂບັນຫາການມີສ່ວນຮ່ວມ ບໍ່ວ່າແຕ່ຄົນພິການ ຄົນນ້ອຍ ຫຼາຍໆຢ່າງຈັ່ງໃດ. ກໍຂໍຂອບໃຈຫຼາຍໆ ຂອບໃຈ ທີ່ໃຫ້ໂອກາດເນາະ ທີ່ຂ້າພະເຈົ້າສຳພາດ ແລະ ກໍບໍ່ມີຫຍັງຫຼາຍ ກໍຂໍອວຍໄຊໃຫ້ພອນ ໃຫ້ມີສຸຂະພາບເຂັ້ມແຂງ ປະສົບໃນໜ້າທີ່ວຽກງານ. ມາຮອດນີ້ກໍຂໍຂອບໃຈຫຼາຍໆ. ຂອບໃຈເຊັ່ນກັນ. ເຈົ້າ ຂອບໃຈ. ຂອບໃຈ. ໄປພັກຊົມສິ່ງທີ່ໜ້າສົນໃຈ ແລ້ວມາເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ເຊີນເຂົ້າຮ່ວມງານ Ox Talk ໃນຫົວຂໍ້ ຮ່ວມກັນປ່ຽນພາລະ ມາເປັນພະລັງ. ພາຍໃນງານທ່ານຈະໄດ້ຮັບຊົມ ແລະ ຮັບຟັງການສົນທະນາ ແລະ ແລກປ່ຽນຄວາມຄິດຄວາມເຫັນກັບຜູ້ທີ່ມີປະສົບການກ່ຽວກັບສັງຄົມທີ່ຍອມຮັບຜູ້ທີ່ມີຄວາມເປັນພິການ ແລະ ໂອກາດຂອງຜູ້ທີ່ມີຄວາມເປັນພິການໃນການປະກອບສ່ວນເຂົ້າໃນການພັດທະນາປະເທດຊາດ. ງານດັ່ງກ່າວແມ່ນຈັດໃນວັນທີ 29 ຕຸລາ 2018 ໃນເວລາ 6 ໂມງ ຫາ 8 ໂມງຕອນແລງ ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ. ການພັດທະນາແບບມີສ່ວນຮ່ວມຂອງຄົນທີ່ມີຄວາມເປັນພິການໃນໂຄງການຝຶກອົບຮົມພາສາອັງກິດ. ຖ້າຄຳຕອບຂອງທ່ານວ່າແມ່ນ, ທ່ານຕ້ອງສົນໃຈແນ່ນອນກັບໂຄງການຝຶກອົບຮົມພາສາອັງກິດ ເຊິ່ງໄດ້ຮັບການສະໜັບສະໜູນໂດຍລັດຖະບານອົດສະຕາລີ. ຜູ້ສະໝັກທີ່ຖືກຄັດເລືອກຈະໄດ້ຖືກເຂົ້າຮ່ວມການຝຶກອົບຮົມເພື່ອເພີ່ມທັກສະດ້ານພາສາອັງກິດ ເຊັ່ນ ພັດທະນາແບບມີສ່ວນຮ່ວມຂອງຄົນທີ່ມີຄວາມເປັນພິການ, ລວມທັງຂຽນບົດລາຍງານ, ກະກຽມການສະເໜີ, ຂຽນບົດ ແລະ ການລາຍງານປາກເປົ່າດ້ານການເງິນຕໍ່ຜູ້ໃຫ້ທຶນ. ຫຼັກສູດໂຄງການແມ່ນຈະໄດ້ຈັດຂຶ້ນເປັນເວລາ 5 ເດືອນ ແລະ ການຮຽນນີ້ແມ່ນຈະຈັດໃນ 5 ມື້ຕໍ່ອາທິດ. ເປີດຮັບສະໝັກແລ້ວນັບຕັ້ງແຕ່ເວລານີ້ຈົນເຖິງວັນທີ 31 ຕຸລາ ປີ 2018 ແມ່ນຈະໄດ້ປິດຮັບສະໝັກ. ຂໍໃບສະໝັກໄດ້ທີ່ສະຖາບັນລາວອົດສະຕາລີ, ຕັ້ງຢູ່ຖະໜົນເສດຖາທິລາດ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂໍເຊີນສະໝັກໄດ້ເລີຍ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ສະຖາບັນລາວອົດສະຕາລີ ເບີໂທ 021 26 5721, 021 26 5722. ກໍມາເຖິງໄລຍະສຸດທ້າຍຂອງທາງລາຍການ, ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາຕະຫຼອດມາ. ທ່ານສາມາດຕິດຕາມຂໍ້ມູນຂ່າວສານຂອງພວກເຮົາໄດ້ທາງເຟສບຸກ ແລະ ຢູທູບຂອງສະມາຄົມ. ມາຮອດນີ້ ວິລະໄຊ ໂຄດບຸນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.